ລັດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ. ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກຫຼືມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາສະມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຮັກຊາດຮັກສາສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຫ້ຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເຮົາ ຟື້ນຟູພູເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເຮົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ. ສະບາຍດີພີ່ນ້ອງ ສະບາຍດີລູກຫຼານທຸກຄົນ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous ເນາະ. ຍິນດີຕ້ອນຮັບເດີພີ່ນ້ອງເດີ. ສະຫວັດດີຄັບ ສະບາຍດີ Good morning Bonjour. ມາແລ້ວພີ່ນ້ອງ ກໍຢາກມາຕອບໂຕ້ກັບພວກເມືອງລາວເຂົາເຈົ້າວ່າ ດຽວນີ້ຄົນລາວທັງປະເທດດີໃຈນຳລະບອບນີ້ ເພິ່ນວ່າ ດີໃຈນຳຄວາມເປັນຢູ່ແບບນີ້ ວ່າຊັ້ນໃດ໋. ເພິ່ນຂຽນມາຫຼັງບ້ານ ບັດຂ້າພະເຈົ້າຕອບໄປ ຖາມໄປ ບໍ່ຕອບ ຕອບບໍ່ໄດ້ ປິດສາຍໜີໄປເລີຍ. ແຕ່ວ່າມາຕອບເດີ ໃຫ້ມາຕອບເດີ ບໍ່ຕ້ອງເປັນແບບນັ້ນເດີ ຕ້ອງມາຕອບ. ສະບາຍດີຣອນນີ ສະບາຍດີວຽງໄຊ ສະບາຍດີຊຽວນາຍ ສະບາຍດີນ້ອງຈັນທະວີ ແລະກໍສະບາຍດີຣອນນີ ສະບາຍດີສະຕາ ສະບາຍດີເບິດທຸກທ່ານພີ່ນ້ອງ ບໍ່ໄດ້ກ່າວຊື່ກ່າວນາມ ສະບາຍດີທຸກທ່ານ ສະບາຍດີກຽງແກ້ວເນາະ ສະບາຍດີເບິດທຸກທ່ານເດີ. ມື້ນີ້ກໍຈະມາແຈ້ງຂ່າວພີ່ນ້ອງຊາບເນາະ. ມື້ນີ້ ມື້ວານນີ້ໄດ້ເພງສອງສາມເພງມາຈາກຜູ້ນັກແຕ່ງຄົນໜຶ່ງ ນັກແຕ່ງທີ່ບໍ່ໄດ້ປາກົດຊື່ກົດນາມໃຫ້ພີ່ນ້ອງເຫັນເນາະ ນັກແຕ່ງເພງວ່າຊັ້ນໄປ. ເພິ່ນເປັນນັກຂຽນນັກແຕ່ງ ບໍ່ໄດ້ເອົາມານຳໃຊ້ນານແລ້ວ ບໍ່ໄດ້ອອກສາທາລະນະ ສູ່ສາທາລະນະ ອອກກໍອອກເຟສບຸກເລັກໆນ້ອຍໆ. ແຕ່ວ່າມື້ວານນີ້ເພິ່ນໄດ້ຝາກເພງໃຫ້ຂ້າພະເຈົ້າຫຼາຍເພງ ເອົາມາລົງຮ້ອງ ແລະພວກທ່ານກໍຈະໄດ້ເຫັນອອກຢູທູບແລ້ວ. ຂຽນດີ ແຕ່ວ່າເອໄອມັນຮ້ອງອາດຈະບໍ່ໄດ້ໃຈເພິ່ນ ແຕ່ກໍຂໍໂທດຂໍອະໄພນຳເພິ່ນ ເຈົ້າຂອງຜູ້ແຕ່ງເນາະ ເພາະເອໄອມັນບໍ່ແມ່ນຄົນ ມັນແມ່ນນັ້ນນະ ເອເລັກໂທຣນິກ ມັນແມ່ນນັ້ນນະ ຄອມພິວເຕີ ວ່າຊັ້ນໄປ. ແຕ່ວ່າມັນກໍໃສ່ດົນຕີມ່ວນ ມັນໃສ່ດົນຕີມ່ວນ. ຂອບໃຈຫຼາຍໆ ເພິ່ນຂຽນຕົວໄທມາອີກວ່າຊັ້ນ ຈະໃຫ້ລອງເບິ່ງ. ແຕ່ວ່າມັນກໍຈະໄດ້ປະມານນັ້ນແຫຼະເນາະ ແຕ່ວ່າເພິ່ນຂຽນດີຫຼາຍ ແຕ່ງດີຫຼາຍ ຂ້າພະເຈົ້າຂໍສັນລະເສີນ ແລະຂອບອົກຂອບໃຈ ຂອບອົກຂອບໃຈແທນເດີ. ອັນເຈົ້າຂອງເພິ່ນໂທມາເນາະ. ເອົາ ສະບາຍດີເດີ ກຳລັງອອກລາຍການຢູ່. ໂອ້ ອັນ ຂ້ອຍສົ່ງໄປໃຫ້ແລ້ວເດີ ໂຕໄທນະ. ຂອບໃຈ ຂອບໃຈຫຼາຍໆ ອອກລາຍການແລ້ວຈັ່ງຊິເຂົ້າເບິ່ງເດີ. ອັນນີ້ຊິຖາມວ່າ ອັນ ຂ້ອຍຊິຂຽນອັນຫຼວງພະບາງ ເພງຫຼວງພະບາງ ຂ້ອຍຊິຂຽນອີກເພງໜຶ່ງອີກ. ໂອເຄ ໂອເຄເດີ ຂອບໃຈຫຼາຍໆເດີ. ຂ້ອຍກຳລັງອອກລາຍການຢູ່ເດີ ກໍອອກລາຍການຢູ່. ໂອເຄ ໂອເຄ ຂອບໃຈ ບາຍບາຍ. ເຈົ້າຂອງເພິ່ນໂທມາເນາະ ເພິ່ນຊິຂຽນມາໃຫ້ອີກ. ຂອບອົກຂອບໃຈຫຼາຍໆ ຂອບອົກຂອບໃຈນຳເຈົ້າຂອງເພິ່ນຂຽນອອກມາຫຼາຍໆເນາະ. ທີ່ວ່າໄດ້ເອົາອອກມາສູ່ສາຍຕາພີ່ນ້ອງປະຊາຊົນ. ຂ້າພະເຈົ້າກໍໃສ່ຊື່ໃສ່ສຽງເພິ່ນເນາະ ເພງອັນ ສ່ວນຫຼາຍກໍເປັນເພງທຳມະຊາດນີ້ແຫຼະ ເພິ່ນຂຽນນະ ທຳມະຊາດ ຄວາມຮັກ. ໄດ້ເອົາອອກໄປແລ້ວສາມເພງ. ເພງບໍ່ເຊື່ອໃຈຜູ້ຊາຍ ຜູ້ຊາຍຫຼອກ ເພງໜຶ່ງ. ເພງທີສອງກໍແມ່ນເມືອງງາມຫຼວງພະບາງ ຫຼວງພະບາງເມືອງງາມເນາະ ແລ້ວກໍທຳມະຊາດພູຊາງແຮ່ ມີສາມເພງນີ້ອອກແລ້ວ ໄດ້ເອົາລົງແລ້ວເດີພີ່ນ້ອງເດີ. ແລ້ວກໍຈະມີອີກຫຼາຍໆເພງ ເພິ່ນເວົ້າຊິຂຽນມາໃຫ້ ທັງເປັນໄທເວີຊັນ ອີສານເວີຊັນຫັ້ນນະ. ຂຽນດີ ເພິ່ນຂຽນດີພີ່ນ້ອງ ຂ້າພະເຈົ້າເຫັນເພິ່ນຂຽນດີ ນັກຂຽນເນາະ ກໍດີໃຈນຳທີ່ເພິ່ນຍິນດີຊ່ອຍການ ອັນນ່າ ຂ່າວຄາວພວກເຮົາເນາະ ຍິນດີປະເສີມ ເພື່ອຜ່ອນຄາຍ ອັນນ່າ ນັກຟັງເຮົາ ແລະກໍເອັຟຊີເຮົາທຸກທ່ານເນາະ. ຂອບອົກຂອບໃຈຫຼາຍໆ ນຳຍານາງດວງດີ ໄຊຍະສານເນາະ ອັນນີ້ເພິ່ນຂຽນໃຫ້ ເພິ່ນຂຽນເພງອັນທຳມະຊາດ ຂຽນເພງອັນບ້ານເຮົາວ່າຊັ້ນໄປ ແບບບ້ານເຮົາ ແຕ່ວ່າເອໄອມັນຮ້ອງ ມັນຈະຄ້າຍໆວ່າບໍ່ເໝືອນຄົນຮ້ອງປານໃດ ແຕ່ວ່າສຽງມັນກໍດີມ່ວນ ດົນຕີມ່ວນເນາະ ແຕ່ວ່າຈະບໍ່ໄດ້ເບິດແບບເຮົາຢາກໄດ້ ມັນບໍ່ໄດ້ໃຈເຮົາເບິດວ່າຊັ້ນໄປ. ຄັນຄົນຮ້ອງມັນຈະໄດ້ໃຈເຮົາ ເສບເອົາເອງມັນຈະໄດ້ໃຈເຮົາ ແຕ່ອັນນີ້ເອເລັກໂທຣນິກ ແປວ່າປານນີ້ ຫາກແຕ່ວ່າກະມ່ວນເນາະ. ເອົາໄດ້ສ່ຳໃດກໍເອົາສ່ຳນັ້ນເນາະພີ່ນ້ອງເນາະ ຕາມຄວາມສາມາດ. ຂອບອົກຂອບໃຈນຳເພິ່ນເດີ ເຈົ້າຂອງຜູ້ແຕ່ງ ທີ່ມອບໃຫ້ເປັນຂອງຂວັນ ມອບໃຫ້ເປັນອັນນະ ກຳລັງໃຈການຕໍ່ສູ້ ມອບໃຫ້ເນາະ. ຂໍເຂົ້າລາຍການເລີຍພີ່ນ້ອງ ມື້ນີ້ຂໍເຂົ້າລາຍການເລີຍ. ແລ້ວມື້ນີ້ອັນນະ ຕັ້ງຄຳຖາມ ຊິຕອບເລື່ອງຄຳຖາມທີ່ວ່າ ສາເຫດໃດຄົນລາວຈຶ່ງຫຼົງລືມຄວາມເຈັບແສບທີ່ລັດທິຄອມມິວນິດກະທຳຕໍ່ພວກເຂົາໃນອະດີດ ແລະ ປັດຈຸບັນ? ສາເຫດໃດ? ລາວນອກທີ່ຕົກມານອກນີ້ ໜີລົ້ມໜີຕາຍມາແລ້ວນີ້ນະ ສະບາຍດີດອຈິກ ສະບາຍດີສຳລານ ສະບາຍດີມົນເນາະ ໜີລົ້ມໜີຕາຍມາແລ້ວ ຈັ່ງຄ່ອຍລືມ ລືມສະໜິດເລີຍພີ່ນ້ອງ. ລາງຄົນນະ ລືມຈົນວ່າໜ້າມືເປັນຫຼັງມືກໍມີ. ບາງຄົນກໍລືມເພື່ອຜົນປະໂຫຍດ ລືມເພື່ອຕົວເອງຢາກ ລືມຍ້ອນຄວາມຢາກກໍມີ. ອັນນີ້ມັນລືມຍ້ອນຄວາມຢາກ ກໍເລີຍບໍ່ຈັກຜິດ ບໍ່ຈັກຖືກ ໄປຫຼົງໄຫຼໃຝ່ຝັນ. ດຸຍກາເຟອາໂນຕົງ ໂອ້ ສະບາຍດີອາມິໂກ ສະບາຍດີວີຕອງ. ອັນນີ້ລະພີ່ນ້ອງ ຖືວ່າຕັ້ງຄຳຖາມມື້ນີ້ ພີ່ນ້ອງຂຽນຕອບໄດ້ວ່າເປັນຫຍັງ ສາເຫດໃດຄົນລາວຈັ່ງຫຼົງທີບຫຼົງແດນ ຫຼົງສະຕິ. ພວກທີ່ຫຼົງສະຕິນະ ເວົ້າເຖິງຜູ້ຫຼົງສະຕິ. ແຕ່ຄົນສ່ວນໃຫຍ່ກໍຍັງຕັ້ງຫຼັກຢູ່ ແຕ່ບໍ່ກ້າຊື່ໆ ພຽງແຕ່ບໍ່ກ້າເວົ້າ ບໍ່ກ້າວ່າຊື່ໆ ແຕ່ວ່າຍັງມີສະຕິ. ອັນບໍ່ກ້າມັນບໍ່ເປັນຫຍັງ ຄັນຫຼົງສະຕິອະ ມັນເປັນໄປບໍ່ໄດ້. ຖ້າບໍ່ກ້າ ເຮົາກໍຍັງສົມທົບກັບໝູ່ໄດ້ຫຼາຍວິທີທາງເນາະ. ຍັງມີການຮ່ວມມືກັນຫຼາຍວິທີທາງ. ສະບາຍດີສົມຊາຍ ຂອບໃຈຫຼາຍໆເດີ. ກາແຟນີ້ເນາະ ໃຫ້ກາແຟມາເນາະ ອາມິໂກະເພິ່ນໃຫ້ກາແຟມາ 20 ໂດລາ US. ຂ້າພະເຈົ້າຂໍຂອບອົກຂອບໃຈຫຼາຍໆ. ຂໍໃຫ້ເພິ່ນມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາ, ຄິດເງິນກໍໃຫ້ໄດ້ເງິນ, ຄິດທອງກໍໄດ້ທອງ, ໃຫ້ຫຼັ່ງໄຫຼເທມາ. ສ່ວນຫຼາຍກໍແມ່ນຄວາມຮັກ, ສຸຂະພາບ, ຄອບຄົວອຸດົມສົມບູນເດີ ທ່ານອາມິໂກະເນາະ. ເປັນກຳລັງໃຈມາຕະຫຼອດ ບໍ່ເຫືອດແຫ້ງ. ອັນນີ້ເປັນທີ່ວ່າຜູ້ສະໜັບສະໜູນຫຼັກຂອງ Voice of Lao People ແຫຼະພີ່ນ້ອງ. ຂອບອົກຂອບໃຈຫຼາຍໆເດີ. ມາບາດນີ້ພີ່ນ້ອງ ມາເຂົ້າລາຍການເຮົາເນາະ ເລື່ອງທີ່ວ່າຄົນລາວຫຼົງລືມ. ພີ່ນ້ອງຂຽນຕອບໄດ້ ຂຽນລົງມາໄດ້ ໃຫ້ຄອມເມັນໄດ້ ວ່າເປັນຫຍັງເຂົາຈັ່ງເປັນຈັ່ງຊັ້ນ. ລາວເຮົາໃນຕອນນີ້ນະ ມັນຕົກຢູ່ໃນອັນນະ ຄວາມສັບສົນ, ສັບສົນເລື່ອງສະຖານະການໂລກ, ສັບສົນເລື່ອງເຫດການເກີດຂຶ້ນໃນປະເທດ, ສັບສົນວ່າແມ່ນ ເຮົາຈະເຫັນເທັກໂນໂລຢີ ເຮົາຈະເຫັນລົດ ເຫັນລາງ ເຫັນອັນນະ ເຫັນຄວາມແປກຕາຢູ່ໃນເມືອງລາວຕອນນີ້ ແມ່ນ ອັນນີ້ແມ່ນ ຂ້າພະເຈົ້າກໍບອກວ່າແມ່ນ ເພາະວ່າ 50 ປີມາແລ້ວເດ. ຕັ້ງແຕ່ກ່ອນ ໂລກແຕ່ລະໂລກກໍຢູ່ແບບປົກກະຕິ ຢູ່ແບບທຳມະຊາດ ແຕ່ກ່ອນນະ. ປະເທດການາດາທີ່ຂ້າພະເຈົ້າມານີ້ ໂທລະສັບກໍຍັງບໍ່ໄດ້ມີ ມືຖືນີ້ນະ ບໍ່ໄດ້ມີໃດ໋. ໂທລະສັບກໍຍັງໃຊ້ສາຍອັນແບບປິ່ນນະ ຢູ່ນີ້ນະ ແບບຈ້ຳມືຍັງບໍ່ໄດ້ມີໃດ໋. ສະບາຍດີບຸນຄົງ. ດັ່ງນັ້ນມັນບໍ່ທັນມີໃນຕອນນັ້ນ ແປວ່າມັນບໍ່ມີ ຄັນຊິເວົ້າແລ້ວບໍ່ທັນມີ. ປະເທດໃດກໍບໍ່ໄດ້ ເຂົາພັດທະນາຢູ່ ແຕ່ມັນບໍ່ມີເລື່ອງເທັກໂນໂລຢີຄູ່ມື້ນີ້. ດັ່ງນັ້ນເມືອງລາວໃນຕອນນີ້ ມັນມີໂທລະສັບມືຖື ມັນມີລົດ ເຖິງຈະແມ່ນລົດ ປະຊາຊົນນີ້ໄດ້ລົດຫ້າງລົດຫຍັງກະຢ່າ ກໍຖືວ່າມີລົດ ໄດ້ຂັບລົດ ແປວ່າຕື່ນຕົວປາຕື່ນນ້ຳ ພີ່ນ້ອງ ໄດ້ເປັນປາຕື່ນນ້ຳ. ແປວ່າເຫັນສ່ຳນີ້ກໍວ່າພໍໃຈແລ້ວ ເພາະວ່າໂຕບໍ່ເຄີຍມີເດ ແຕ່ບໍ່ຮູ້ເລິກ ປະຊາຊົນບໍ່ຮູ້ເລິກວ່າ ປະເທດທັງປະເທດທີ່ເຂົາພັດທະນາແລ້ວນະ ມັນຄວນຈະມີຫຍັງແດ່ ຄວນຈະໄດ້ຫຍັງແດ່ ຄວນຈະຢູ່ດີກິນດີແບບໃດ ຄວນຈະມີເສລີພາບແບບໃດ ເຂົາບໍ່ຮູ້ຈັກ. ເຂົາບໍ່ຮູ້ຈັກ. ໃນປະເທດທີ່ພັດທະນາແລ້ວເປັນແນວໃດ? ປະເທດລາວໃນສະໄໝກ່ອນເປັນແບບໃດ ເຂົາກໍບໍ່ຮູ້ ເພາະເຂົາເກີດມາບໍ່ເຫັນ. ສາເຫດທີ່ເຂົາບໍ່ຮູ້ຈັກ ພີ່ນ້ອງ ນີ້ແຫຼະ. ດັ່ງນັ້ນ ສ່ວນພວກທີ່ຫຼົງໄຫຼໃຝ່ຝັນນັ້ນ ມັນບໍ່ເຂົ້າໃຈ. ເດັກນ້ອຍເກີດໃໝ່ກໍບໍ່ເຄີຍໄດ້ຍິນ ບໍ່ຈັກວ່າແມ່ນຫຍັງມາກ່ອນ ເປັນຫຍັງມາກ່ອນ ບໍ່ຈັກຮອດທຸກ